ໄວແມ່ ຢາກເຂົ້ານະ ໄວແມ່ ຫິວເຂົ້ານະສ່ຽວ. ສະບາຍດີທຸກຄົນ ມື້ນີ້ພວກເຮົາຈະມາພົບກັບອ້າຍຂີ້ຄ້ານ ອີພີ 2 ດ້ວຍກັນ. ຫິວເຂົ້າແລ້ວນະ. ແລ້ວເຈົ້າຄືບໍ່ມາດັງເອງ? ບໍ່ ຂ້ອຍຂີ້ຄ້ານເນາະ ພວກເຈົ້າດັງນະ. ເອົ້າ ຂ້ອຍນະກິນແລ້ວໄດ໋ເຂົ້ານະ ເຈົ້າຍັງບໍ່ທັນກິນນະ ເຈົ້າກໍດັງມາເຮັດເອງກິນເອງເອ. ບໍ່ ໃຫ້ເຈົ້າດັງ ຂ້ອຍຫິວເຂົ້າ ບໍ່ ເຈົ້າເຮັດໃຫ້ຂ້ອຍກິນນະ. ແລ້ວເຈົ້າຄືບໍ່ເຮັດຕອນນີ້ນະ? ເຮັດບໍ່ໄດ້ນະ ມັນຄ້ານນະ. ຂີ້ຄ້ານຈັ່ງໃດ? ເຈົ້າກໍມາເຮັດເອງຕົວະ ຂ້ອຍກໍຂີ້ຄ້ານນີ້ນະ ຂ້ອຍກໍບໍ່ຢາກເຮັດຫຍັງ ຂ້ອຍຂີ້ຄ້ານຄືກັນຂ້ອຍນະ. ຂ້ອຍມາຢາມເຈົ້າ ເຈົ້າກໍແຕ່ງກິນໃຫ້ຂ້ອຍກິນຕົວະ ຊິໃຫ້ຂ້ອຍເຮັດໃຫ້ເຈົ້າກິນຊະບໍ່ເນາະ. ເຈົ້ານະ ເບິ່ງແມ່ເຈົ້ານະ ບໍ່ເຮັດວຽກຫຍັງເຈົ້ານະ. ບໍ່ເຮັດວຽກຫຍັງ ມີແຕ່ ຂ້ອຍ ຊິມາຢ້ານຂ້ອຍເຮັດຫຍັງ? ຊິມາໃສ່ຂ້ອຍເຮັດຫຍັງ? ຂ້ອຍບອກເຈົ້າໄປ ຂ້ອຍເກັ່ງປານໃດ. ເຈົ້າມາເອົາເອງໄປ ໄປເອົາໝາກນັ້ນເອງນີ້ ໝາກນັ້ນນີ້ ໝາກຢູ່ນີ້ ໝາກນັ້ນນີ້. ຂ້ອຍນະມາຢາມເຈົ້າ ເຈົ້າຕ້ອງແຕ່ງກິນໃຫ້ຂ້ອຍ. ບໍ່ ຄ້ານໄປນະ ຄ້ານ. ເປັນຫຍັງຄືຂີ້ຄ້ານໄປ? ຄ້ານອີ່ຫຼີນະ. ເອີຍ ເປັນຫຍັງຄືຂີ້ຄ້ານນະ? ບໍ່ເຂົ້າໃຈ ເປັນຫຍັງເຈົ້າຄືຂີ້ຄ້ານນະ? ຂີ້ຄ້ານອີ່ຫຼີນະ. ຮ້ອງເພງຂີ້ຄ້ານເບິ່ງດູ ຮ້ອງເພງຂີ້ຄ້ານໃຫ້ຟັງແດ່. ຮ້ອງເພງຂີ້ຄ້ານຫວາ? ໂອເຄ ໜຶ່ງ ສອງ ສາມ. ບັກຂີ້ຄ້ານຢາກກິນ. ແລະນີ້ຈະເປັນໃນຊ່ວງເວລາກິນເຂົ້າເດີ. ຢາກກິນນະ. ເອີຍເຮີ ເຈົ້າແຕ່ງໃຫ້ຂ້ອຍກິນ ຂ້ອຍຫິວເຂົ້ານີ້ນະ. ຂ້ອຍກໍຫິວເຂົ້າຄືດຽວນະ ຢາກກິນກິນນີ້ນະ. ເຈົ້າມາດັງໄຟມາ ເຈົ້າມາດັງໄຟມາ. ບໍ່ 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 ເຈົ້ານະຄວນມາດັງໄຟນະ. ຂ້ອຍມາຢາມເຈົ້າ ເຈົ້າຕ້ອງດັງໄຟໃຫ້ຂ້ອຍ ແຕ່ງກິນໃຫ້ຂ້ອຍ ແກງຜັກແກງຫຍັງກໍໄດ້ໃຫ້ຂ້ອຍກິນ. ບໍ່ ເຮັດບໍ່ໄດ້ລະ ຄ້ານໂພດນະ. ເປັນຫຍັງຄືເຮັດບໍ່ໄດ້ ບໍ່ເຂົ້າໃຈ. ບອກເຂົາເຈົ້າແດ່ ເປັນຫຍັງເຈົ້າຄືເຮັດບໍ່ໄດ້? ເຮັດບໍ່ໄດ້ລະ ມັນຄ້ານນະ. ແຕ່ວ່າຫິວເຂົ້າເດ້ຫັ້ນ. ຫິວເຂົ້າກໍອົດເອົາ ບໍ່ກິນເລີຍ. ເຈົ້າກິນບໍ່? ບໍ່ກິນ. ບໍ່ກິນ. ເມຍເດ້ ເມຍໄປໃສ? ເມຍໄປໄຮ່ແລ້ວ. ເອົ້າ ເມຍມັກໄປວຽກຕະຫຼອດແມ່ນບໍ່? ເຈົ້າ ເຈົ້າ. ເອົາໂຕນີ້ໃຫ້ເມຍເດີ ນີ້ ໂຕນີ້ເປັນກັນແດດ ກັນແດດຫຍັງຮູ້ບໍ່? ກັນແດດແບບບໍ່ໃຫ້ມັນຂີ້ຝຸ່ນມັນເປື້ອນເນາະ ແມ່ນບໍ່? ເອີ ແມ່ນ ແຕ່ວ່າໂຕນີ້ກັນແດດຫຍັງ? ກັນແດດຫຍັງ? ກັນແດດໃສ່ນ້ຳ. ກັນແດດໃສ່ນ້ຳເນາະ. ໂຕນີ້ແມ່ນຫຍັງ? ໂຕນີ້ຄຣີມໃສ່ນ້ຳເນາະ. ເອີ ນີ້ ບໍ່ທຳມະດາ ຈັກໜ້ອຍ MV ເພງເຂົ້າແຫຼະ. ເຈົ້າ ເຈົ້າ. ເພາະວ່າຢູ່ນີ້ມີແຕ່ຄົນເບິ່ງເຈົ້າເດ້ ເນາະ ເຂົາບໍ່ໄດ້ເບິ່ງຂ້ອຍ ເຂົາເບິ່ງເຈົ້າ. ບອກເຂົາເຈົ້າຕິດຕາມຂ້ອຍດູ. ບອກເຂົາເຈົ້າຕິດຕາມຂ້ອຍແດ່ ໂອກາດໜ້າລະຂ້ອຍຊິໃຫ້ເຈນອມມາ. ອ້າຍຮູ້ຈັກເຈນອມບໍ່? ບໍ່ ບໍ່ທັນຮູ້. ບໍ່ທັນຮູ້ເຈນອມ. ແຕ່ວ່າຮູ້ຈັກຄຳຮັກບໍ່? ຮູ້. ເອີ ຄືຈັ່ງຊີ້ຕົວະ ໂອກາດໜ້າມາໃໝ່. ເຈົ້າ ເຈົ້າ. ອັນນີ້ຄຣີມໃສ່ນ້ຳເດີ ຄັນຢາກໜ້າໃສລະເອົາໄປໃສ່ເດີອ້າຍເດີ. ເຈົ້າ ເຈົ້າ. ອໍ ຂ້ອຍມາຢາມລາວ ແຕ່ລາວນະໃຫ້ຂ້ອຍໄປດັງໄຟແຕ່ງກິນໃຫ້ລາວ ລາວບໍ່ຢາກເຮັດຫຍັງ ລະຂ້ອຍຖາມວ່າ ອ້າຍຫິວເຂົ້າບໍ່? ຫິວເຂົ້າ ແຕ່ວ່າຂີ້ຄ້ານກິນ. ອັນນີ້ກໍບໍ່ຊ່າງຊິວ່າ ຂີ້ຄ້ານແທ້ໆ ວ່າ ອ້າຍຂໍຖາມ ແດ່. ຂີ້ຄ້ານແທ້ໆ ຂີ້ຄ້ານວ່ານະ ບໍ່ມີການປ່ຽນແປງນະ. ໂອ້ ຕອນນີ້ຍັງຫິວເຂົ້າ ບອກເມຍເອົາເຂົ້າມາ ບໍ່ຄືກິນ ບອກເມຍບໍ່ເອົາມາກໍບໍ່ໄດ້ກິນເລີຍນະ ບໍ່ກິນເລີຍນະ. ໄປວຽງຈັນບໍ່? ໄປ. ຊິໄປເຮັດຫຍັງວຽງຈັນ ຄົນຂີ້ຄ້ານ? ໄປເບິ່ງນະຄອນຫຼວງ. ທ້າຍນີ້ຢາກຈະບອກກັບທຸກຄົນວ່າ ຢ່າລືມກົດຕິດຕາມໃນຄລິບຕໍ່ໆໄປເດີ. ຂອບໃຈ.